ຄອນຫຼວງວຽງຈັນຕັ້ງສະຫງ່າຢູ່ເທິງຝັ່ງຊ້າຍຂອງແມ່ນ້ຳຂອງ, ເປັນສູນກາງການເມືອງ, ເສດຖະກິດ ແລະ ວັດທະນະທຳສັງຄົມຂອງປະເທດ. ວຽງຈັນຄືໝາກຫົວໃຈຂອງປວງຊົນລາວທັງຊາດ, ທີ່ເຄີຍເກີດອຸທົກກະໄພຄັ້ງຍິ່ງໃຫຍ່ຈາກສາຍແມ່ນ້ຳຂອງໃນປີ 1966. ໃນລະຫວ່າງທ້ອງເດືອນກັນຍາຂອງປີນັ້ນ, ນ້ຳໃນແມ່ນ້ຳຂອງໄດ້ເພີ່ມຂຶ້ນສູ່ລະດັບສູງສຸດ ແລະ ໄຫຼເຂົ້າຖ້ວມອາຄານບ້ານເຮືອນ, ໂຮງໝໍ, ໂຮງຮຽນ, ວັດວາອາຮາມ ແລະ ສະຖານທີ່ສາທາລະນະຕ່າງໆ, ໄດ້ເຮັດໃຫ້ປະຊາຊົນຫຼາຍຮ້ອຍໝູ່ບ້ານປະສົບກັບເຄາະຮ້າຍ. ເຂົ້າໃນນາ, ຜົນລະປູກ ແລະ ຊັບສິນຕ່າງໆ ຕ້ອງຈົມຫາຍປະກັບກະແສນ້ຳ, ເປັນຕົ້ນແມ່ນເຂດສີໄຄ, ວັດໄຕ, ນາໄຮດຽວ, ກິນາຍໂມ້ ແລະ ບ່ອນອື່ນໆອີກ, ເຊິ່ງບໍ່ອາດສາມາດປະເມີນຜົນເສຍຫາຍດັ່ງກ່າວໄດ້. ມັນໄດ້ເຮັດໃຫ້ເສັ້ນທາງຄົມມະນາຄົມຫຼາຍເສັ້ນຖືກຕັດຂາດ. ປະຊາຊົນໄດ້ໃຊ້ເຮືອ, ໃຊ້ແພ ເປັນພາຫະນະຂົນຍ້າຍຄອບຄົວ, ຊັບສິນສິ່ງຂອງ ແລະ ສັດລ້ຽງຂອງຕົນ ໄປໄວ້ໃນທີ່ສູງ ແລະ ປອດໄພຈາກນ້ຳຖ້ວມ ເຊັ່ນ ສາລາພັນຫ້ອງທີ່ເດີ່ນພະທາດຫຼວງ, ຫໍແຈກວັດ, ໂຮງຮຽນ, ສຳນັກງານອົງການລັດ ແລະ ບ່ອນອື່ນໆ. ປະຊາຊົນຊາວນະຄອນຫຼວງວຽງຈັນທຸກຊັ້ນຄົນ ກໍໄດ້ລະດົມທຸກກຳລັງແຮງຂອງຕົນເຂົ້າມາຊ່ວຍເຫຼືອກັນຕ້ານໄພນ້ຳຖ້ວມ, ອອກແຮງສາມັກຄີກັນແບກຫາມເປົາຂີ້ຊາຍມາປ້ານກັນກະແສນ້ຳໄວ້, ບໍ່ໃຫ້ນ້ຳໄຫຼເຂົ້າຖ້ວມບ້ານເຮືອນ. ອົງການຈັດຕັ້ງສາກົນໄດ້ໃຊ້ເຮືອບິນຂົນສົ່ງເຂົ້າສານ, ສະບຽງອາຫານ, ເຄື່ອງນຸ່ງຫົ່ມ ແລະ ຢູກຢາ ເຂົ້າມາຊ່ວຍເຫຼືອບັນເທົາທຸກແກ່ປະຊາຊົນຜູ້ປະສົບເຄາະຮ້າຍຢູ່ຕາມໝູ່ບ້ານຕ່າງໆ. ຜົນຮ້າຍຈາກອຸທົກກະໄພຄັ້ງນີ້ ໄດ້ເຮັດໃຫ້ປະຊາຊົນຫຼາຍເຂດຕ້ອງຂາດທີ່ພັກພາອາໄສ, ສະບຽງອາຫານ, ຢາຮັກສາໂລກ ແລະ ອື່ນໆອີກ, ຕິດຕາມມາດ້ວຍໂລກໄພໄຂ້ເຈັບຕ່າງໆນານາ ເຊັ່ນ ໂລກອະຫິວາ ແລະ ໄຂ້ທໍລະພິດ ເປັນຕົ້ນ. ພາຍຫຼັງນ້ຳບົກແຫ້ງລົງ, ມັນຈຶ່ງຮຽກຮ້ອງເຖິງຄວາມຊ່ວຍເຫຼືອອັນຮີບດ່ວນຈາກທຸກພາກສ່ວນໃນທົ່ວສັງຄົມ ເຂົ້າມາມີສ່ວນຮ່ວມໃນການຟື້ນຟູ ແລະ ດູແລຮັກສາ, ພ້ອມກັນອອກແຮງຂຸ້ນຂ້ຽວປົວແປງຖະໜົນຫົນທາງທີ່ຖືກຕັດຂາດ, ທຳຄວາມສະອາດອາຄານບ້ານຊ່ອງທີ່ຖືກດິນທັບຖົມ. ຍ້ອນເຫັນໄດ້ເຖິງຜົນສະທ້ອນທີ່ຮ້າຍແຮງຈາກໄພນ້ຳຖ້ວມໃນເມື່ອກ່ອນ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ຍາດໄດ້ເອກະລາດຢ່າງສົມບູນແລ້ວ, ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ເອົາໃຈໃສ່ສຸມທຸກທຶນຮອນ ແລະ ກຳລັງແຮງທີ່ມີ ເຂົ້າໃສ່ການແກ້ໄຂບັນຫາໄພນ້ຳຖ້ວມໃຫ້ທັນການ, ເພື່ອສ້າງປະຖົມປັດໄຈພື້ນຖານທີ່ຈຳເປັນໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດຂອງຕົນ. ເຖິງວ່າຈະປະສົບກັບຄວາມຫຍຸ້ງຍາກໃນຫຼາຍດ້ານກໍຕາມ, ພັກ ແລະ ລັດຖະບານລາວ ກໍບໍ່ໄດ້ລົດລະຄວາມພະຍາຍາມເຂົ້າໃສ່ການກໍ່ສ້າງພື້ນຖານໂຄງລ່າງທີ່ແໜ້ນແກ່ນ ໃຫ້ແກ່ການພັດທະນາປະເທດຊາດ, ບໍ່ວ່າທາງການເມືອງ, ເສດຖະກິດກໍຄືສັງຄົມ, ເຮັດໃຫ້ນະຄອນຫຼວງວຽງຈັນມີໂສມໜ້າໃໝ່, ອາຄານບ້ານເຮືອນ, ໂຮງແຮມ, ໂຮງຮຽນ, ໂຮງໝໍ, ບໍລິສັດຫ້າງຮ້ານ, ຫໍທຳມະສະພາ, ສະໜາມບິນ ແລະ ຖະໜົນຫົນທາງຕ່າງໆ ກໍໄດ້ຮັບການປັບປຸງໃຫ້ໄດ້ມາດຕະຖານແໜ້ນໜາຈົບງາມ. ລະບົບກັນຕາຝັ່ງເຈື່ອນກໍໄດ້ຮັບການສ້າງຂຶ້ນໃນຫຼາຍຈຸດທີ່ຈຳເປັນ. ລະບົບຊົນລະປະທານ ແລະ ຮ່ອງລະບາຍນ້ຳໄດ້ຮັບການປັບປຸງ. ສວນສາທາລະນະ ແລະ ສະຖານທີ່ພັກຜ່ອນໄດ້ສ້າງຂຶ້ນໃໝ່ຫຼາຍບ່ອນ, ເຮັດໃຫ້ຊາວນະຄອນຫຼວງວຽງຈັນດຳລົງຊີວິດຢູ່ໃນສະພາບແວດລ້ອມທີ່ສົດໃສ ແລະ ປອດໄພ. ດັ່ງນັ້ນ, ມາໃນປັດຈຸບັນນີ້, ພັກ ແລະ ລັດຖະບານຈຶ່ງໄດ້ຈັດຕັ້ງປະຕິບັດໂຄງການຍຸຕິການຖາງປ່າເຮັດໄຮ່, ຕັດໄມ້ສະສາຍ ແລະ ປຸກລະດົມປະຊາຊົນລາວທຸກທົ່ວໜ້າ ເຂົ້າຮ່ວມສ້າງຈິດສຳນຶກໃໝ່ໃນການອະນຸລັກປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມທຳມະຊາດ. ໃນແຕ່ລະປີ, ປະຊາຊົນລາວໄດ້ຕື່ນຕົວເອົາໃຈໃສ່ປະກອບສ່ວນເຂົ້າໃນການປູກໄມ້ໃຫ້ເປັນປ່າ ແລະ ຟື້ນຟູປ່າທີ່ເສື່ອມໂຊມໃຫ້ມີຄວາມອຸດົມສົມບູນຄືນໃໝ່, ເພື່ອຫຼຸດຜ່ອນ ແລະ ແກ້ໄຂໄພທຳມະຊາດ, ສ້າງເມືອງລາວໃຫ້ເຕັມໄປດ້ວຍປ່າໄມ້ສີຂຽວສົດໃສ, ສະອາດຮົ່ມເຢັນ ແລະ ຍືນຍົງຕະຫຼອດໄປ.